ສະບາຍດີທຸກຄົນ, ນີ້ຄືພາບບັນຍາກາດການນຳເອົາເຄື່ອງຊ່ວຍເຫຼືອລົງໄປແຈກຢາຍໃຫ້ນັກຮຽນຢູ່ໃນໂຮງຮຽນປະຖົມກຸ່ມບ້ານໂຮມພັນ ແລະ ກຸ່ມບ້ານທ່າຄວາຍ ເມືອງກວັນ ແຂວງຫົວພັນ. ໃນມື້ວັນທີ 30 ທັນວາ 2025, ທ່ານ ສົມບຸນ ມາລີຄຸນ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາ ເມືອງກວັນ ແຂວງຫົວພັນ ພ້ອມດ້ວຍທີມງານ ໄດ້ລົງໄປຕິດຕາມຊຸກຍູ້ການຮຽນການສອນ ຢູ່ໂຮງຮຽນປະຖົມ, ມັດທະຍົມຕົ້ນກຸ່ມບ້ານໂຮມພັນ ແລະ ໂຮງຮຽນກຸ່ມດິນອະນຸບານ, ປະຖົມ, ມັດທະຍົມຕົ້ນກຸ່ມບ້ານທ່າຄວາຍ ເມືອງກວັນ ແຂວງຫົວພັນ. ການລົງໄປຕິດຕາມຊຸກຍູ້ການຮຽນການສອນໃນຄັ້ງນີ້ ໄດ້ນຳເອົາເຄື່ອງຊ່ວຍເຫຼືອລົງໄປແຈກຢາຍໃຫ້ນັກຮຽນຜູ້ທີ່ຢູ່ໃນຄອບຄົວທີ່ໄດ້ຮັບຜົນກະທົບຈາກໄພວິບັດທາງທຳມະຊາດ. ເຄື່ອງທີ່ນຳລົງໄປແຈກຢາຍໃນຄັ້ງນີ້ ແມ່ນໄດ້ຮັບການອຸປະຖຳຈາກຄອບຄົວຂອງທ່ານນາຍພົນ ບົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຕາງໜ້າມອບໂດຍທ່ານ ພົນຈັດຕະວາ ຄຳເມີງ ໂຄດມົງຄຸນ ຫົວໜ້າກອງບັນຊາການທະຫານແຂວງຫົວພັນ. ທີມງານໄດ້ນຳເອົາເຄື່ອງຊ່ວຍເຫຼືອລົງໄປແຈກຢາຍໃຫ້ນັກຮຽນກຸ່ມເປົ້າໝາຍ ເພື່ອນຳໃຊ້ເຂົ້າໃນການຮຽນ. ເຄື່ອງທີ່ໄດ້ຮັບການອຸປະຖຳນຳລົງມາແຈກຢາຍໃນຄັ້ງນີ້ ມີປຶ້ມຂຽນ, ບິກຂຽນ, ຖົງໃສ່ອຸປະກອນການຮຽນຂອງນັກຮຽນ. ຕາງໜ້າໃຫ້ທີມງານ ພ້ອມດ້ວຍນ້ອງຫຼານນັກຮຽນ ຂໍສະແດງຄວາມຂອບອົກຂອບໃຈມາຍັງທ່ານຜູ້ໃຫຍ່ໃຈບຸນ ທີ່ໃຫ້ການຊ່ວຍເຫຼືອມາໃນຄັ້ງນີ້ດ້ວຍ. ຂໍຂອບໃຈ.